ລະ. ຊົ່ວໂມງເວລາກະຮອດ 11 ໂມງເດ້ ຊິໄດ້ພັກຜ່ອນເນາະ ຂຶ້ນມາແຕ່ເສຍຫຍ້າບາງຢ່າງນີ້ພີ່ນ້ອງເນາະ. ນີ້ແຫຼະເນາະ ຕອນນີ້ກະມາຮອດແລ້ວເນາະ ພໍ່ກັບແມ່ເພິ່ນກະກຳລັງຖາງໄດ້ໜ້ອຍໜຶ່ງເນາະ. ນີ້ ວ້າໂທ້ ຍັງຫຼາຍຢູ່ຫຍ້ານີ້ 10 ປາຍມື້ແລ້ວເດ້ນີ້ ເສຍຫຍ້າບໍ່ທັນແລ້ວເດ້ນີ້ ເພາະວ່າສອງເຖົ້າເພິ່ນເນາະ ເພິ່ນກະໄດ້ເສຍໝ່ອງນີ້ແລ້ວໆເນາະ ຍັງກະເບິ່ງໝ່ອງນີ້ ແລ້ວກະຢູ່ພາບເບື້ອງໜ້າເນາະ ພີ່ນ້ອງເອີຍ. ໂທ້ ນີ້ ມີກຳມະກອນໃໝ່ ແຕ່ພີ່ນ້ອງເນາະ ເຂົ້າມາຊ່ອຍເນາະ. ເອົາ ກາບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າພໍ່ແມ່ພີ່ນ້ອງຝັ່ງລາວ ແລະ ພໍ່ແມ່ພີ່ນ້ອງຝັ່ງໄທ ແລະ ຕ່າງປະເທດເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຊົນນະບົດລາວເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ບ່າວຊີກະເນາະ ຢູ່ໄຮ່ຢູ່ສວນຄືເກົ່າພີ່ນ້ອງເນາະ ກະໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມທາງອັນນີ້ເຂດຢູ່ໄຮ່ຢູ່ສວນເນາະ ເພາະວ່າອາຊີບບ່າວຊີກະເຮັດໄຮ່ເຮັດສວນນີ້ແຫຼະພີ່ນ້ອງເນາະ. ກະມື້ນີ້ກະບ່າວຊີກະໄດ້ມາຊ່ອຍພໍ່ກັບແມ່ເນາະ ເພິ່ນເສຍຫຍ້າເນາະ 10 ປາຍມື້ແລ້ວພີ່ນ້ອງເອີຍ ເພິ່ນເສຍຫຍ້າຢູ່ນີ້ບໍ່ທັນແລ້ວເນາະ ສອງເຖົ້າ. ຫຼັງຈາກອັນນີ້ເຮົາປູກມັນ ບ່ອນສວນຫຼັງນັ້ນເນາະພີ່ນ້ອງເນາະ ປູກມັນແລ້ວໆເນາະ ພໍດີເພິ່ນກະມາອັນນີ້ ຕໍ່ມາເຮັດວຽກຢູ່ນີ້ເລີຍນີ້ ມາເສຍຫຍ້າຢູ່ນີ້ເນາະ ເກືອບຊິໄດ້ 1 ເດືອນກວ່າໆແລ້ວເນາະ ເພິ່ນເສຍຫຍ້າຢູ່ນີ້ບໍ່ທັນແລ້ວນີ້. ກະມື້ນີ້ເນາະ ບ່າວຊີກະມີໂອກາດເນາະ ໄດ້ມາຊ່ອຍພໍ່ກັບແມ່ເພິ່ນ ອັນນີ້ຊິໄດ້ເສຍຫຍ້າເນາະ ເສຍຫຍ້າ ຊິໄດ້ປູກເຂົ້າຢູ່ນີ້ແຫຼະເນາະ ເພາະວ່າເສຍຫຍ້າແລ້ວ ແລ້ວກະຍັງອັນນີ້ພີ່ນ້ອງເອີຍເນາະ ຍັງຊິໄດ້ສັກເຂົ້າອີກໄດ໋ນີ້ ບໍ່ທັນໄດ້ສັກເນາະ. ອັນນີ້ກະເດືອນ 6 ເດືອນ 7 ແລ້ວບໍ່ທັນໄດ້ສັກເຂົ້າເນາະ. ໂອ້ຍເນາະ ບ່າວຊີກະບໍ່ມີເວລາໂອກາດຊິໄດ້ອັນນີ້ຊ່ອຍເພິ່ນເນາະ ຫຼັງຈາກບ່າວຊີກະປູກມັນແລ້ວເນາະ ພໍດີບ່າວຊີກະໄດ້ອອກໄປຫາເງິນນີ້ແຫຼະ ຫາຮັບຈ້າງພີ່ນ້ອງເອີຍ ບໍ່ມີເງິນໃຊ້ເນາະ. ກະມື້ນີ້ກະມີໂອກາດຊິໄດ້ມາຊ່ອຍອີກຄືເກົ່າເນາະ. ເອົາ ພີ່ນ້ອງເນາະ ກ່ອນຮັບຊົມກະຢ່າລືມກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວຊີ ແລ້ວກະພໍ່ກັບແມ່ເນາະ ເພິ່ນເສຍຫຍ້າມື້ນີ້. ໄປພີ່ນ້ອງ ເຈີກັນ. ເອົາ ພີ່ນ້ອງເນາະ ດຽວກະເນາະ ຊິໄດ້ໄປເສຍຫຍ້າມື້ນີ້ນີ້ເດ້ ພໍ່ກັບແມ່ເນາະ ແລ້ວກະມີປ້າເນາະ ເພິ່ນມາຊ່ອຍນຳ ມາເສຍຫຍ້າຊ່ອຍເນາະ. 10 ປາຍມື້ແລ້ວເດ້ ເພິ່ນອັນນີ້ເສຍຫຍ້າຢູ່ນີ້ບໍ່ທັນແລ້ວນີ້ ພຸ້ນກະຍັງຢູ່ພາບເບື້ອງໜ້າພຸ້ນ ຍັງບໍ່ທັນແລ້ວເນາະ ເພາະວ່າມັນບໍ່ທັນຄາອັນນີ້ ຍ້ອນເຮົາປູກມັນມາຫັ້ນ ແລ້ວກະເສຍຫຍ້າແດ່ ເສຍຫຍ້າແລ້ວປູກມັນ ພໍດີແລ້ວປູກມັນເນາະ ກະວ່າໄດ້ຮື້ໄຮ່ນີ້ ພໍດີອັນນີ້ ໄຮ່ນີ້ກະບໍ່ໄດ້ຮື້ນີ້ ກະໄດ້ເສຍຫຍ້າເລີຍ ຊິໄດ້ປູກເຂົ້າເລີຍນີ້. ນີ້ແຫຼະພີ່ນ້ອງ ກະຊິໄດ້ຂຶ້ນຄ່ອຍເນາະ. ໂອ້ ຕາເວັນຂຶ້ນແຕ່ເຊົ້າເນາະ ອັນນີ້ 5 ໂມງ 6 ໂມງແລ້ວນີ້. ປາໂທ້ ແດດອອກແຮງຫັ້ນເນາະ. ພຸ້ນແຫຼະ ມາທາງອັນນີ້ ໄຮ່ເກົ່າ ໄຮ່ປີກາຍເນາະ. ນີ້ກະຍັງບໍ່ທັນໄດ້ ທາງນີ້ກະບໍ່ທັນແລ້ວເນາະ. ຍັງອັນນີ້ຕາມກົກໄມ້ໃຫຍ່ນະ ລົງມາຮອດພຸ້ນເນາະ ຮອດກົກໄມ້ເບື້ອງນັ້ນເນາະ. ກະພາກເບື້ອງນັ້ນກະເປັນເຂດດິນອັນນີ້ລຸງເນາະ ກະຄືພີ່ນ້ອງບ່າວຊີນັ້ນແຫຼະເນາະ. ໂອ້ ໝ່ອງນີ້ກະພໍ່ກັບແມ່ເພິ່ນນີ້ ເພິ່ນໄດ້ປູກເຂົ້າແລ້ວເນາະ. ງາມບໍ່ພີ່ນ້ອງ? ໂອ້ ນີ້ແຫຼະ ກວ້າງເຕີບເນາະ ເກືອບໄດ້ເຮັກຕາໜຶ່ງ. ເບິ່ງເອົານີ້ ທາງໄຮ່ເກົ່າກະບໍ່ທັນໄດ້ແລ້ວເດ້ ຍັງໜ້ອຍໜຶ່ງເນາະ. ເບື້ອງນັ້ນກະເປັນອັນນີ້ດິນລຸງເນາະ ເອື້ອຍ ອັນນີ້ດິນອ້າຍຂອງພໍ່ເນາະ ເປັນພີ່ນ້ອງຄືກັນ. ໄປພີ່ນ້ອງເນາະ ບ່າວຊີກະຊິໄດ້ເສຍຫຍ້າຊ່ອຍກ່ອນ. ພ້າບໍ່ມີບໍ່ ພ້າ ແມ່ ເອົາຈົກນີ້ສຳບາຍ. ໂອ້ ຄາກໍມີເນາະ ຢູ່ນີ້ເນາະ ນີ້. ໂອ້ ເວີຍ ເມົາ ເທົ່າເນາະ ຄົນນະ ບໍ່ໃຫ້ເວົ້າເລີຍນີ້ ຄວາມມັນຫຼາຍນີ້. ໂອ້ຍ ເບິ່ງນັ້ນເດ້ ບໍ່ໄດ້ເສຍບໍ່? ປະນັ້ນນັ້ນລະບໍ່? ເສຍຄືກັນນັ້ນເນາະ. ຮະ? ໃຊ່ ອໍ ເພິ່ນບໍ່ໄດ້ມາບໍ່ມື້ນີ້ນະ? ມາເດີ ໄດ້ຈັກແຈ້ງກຸ້ມ ມັນມາຍາວລະ ດະມັງເດ ດະມັງ. ໄດ້ບໍ່ 10 ສອບນີ້ມື້ນີ້ນະ? ກໍຢ້ານບໍ່ໄດ້ ໄດ້ແຕ່ເຮົາຫົກສອບແຫຼະ ຕາມເບິ່ງເນາະ ຕາມມັນຂຶ້ນ ດິນງາມກໍໄດ້. ນີ້ແຫຼະພີ່ນ້ອງເອີຍເນາະ ແມ່ຂອງບ່າວສີເນາະ ບໍ່ໄດ້ໃສ່ເກີບນີ້ ບໍ່ມີເກີບໃສ່. ມັນບໍ່ເຂົ້ານະ. ນີ້ໆໆ ບໍ່ ເອົາຈົກນີ້. ເຂົ້າຢູ່ບໍ່ສຽມ? ເອົາຈົກສະບາຍກວ່າ. ໂອ້ ແຂງຂະໜາດນີ້. ຈະໄດ້ບໍ່ ອັນນັ້ນ ຫ້ວຍ. ອໍ ແດດ ແດດ ພີ່ນ້ອງ ບໍ່ໄຫວເນາະ ອາກາດນີ້ມັນຮ້ອນ ແດດເນາະ 8 9 ໂມງແລ້ວນີ້. ໂອ້ຍ ເສຍຫຍ້າ ຫຍ້ານີ້ກໍບໍ່ຫຼາຍດອກນະ ມັນຫ່າງຢູ່ ມັນມີບາງບ່ອນ. ໂທ້ ພີ່ນ້ອງ ແດດເນາະ ບໍ່ໄຫວ. ບ່າວສີກະເສຍເບື້ອງນັ້ນເນາະ ວ່າຊິໄດ້ພັກຜ່ອນກ່ອນ ແລ້ວກະຊິໄດ້ເສຍໃໝ່ນີ້. ນີ້ ຍັງໝ່ອງນີ້ແຫຼະ ບໍ່ແລ້ວມື້ນີ້ກໍມື້ອື່ນແລ້ວຢູ່. ນີ້ຍັງໜ້ອຍໜຶ່ງເນາະ ຢູ່ເທິງ. ໂທ້ ພີ່ນ້ອງ ອາກາດຮ້ອນນະ. ເຫັນຢູ່ມື້ເຊົ້ານີ້ກະແດດອອກແຕ່ເຊົ້າເນາະ ແຕ່ 4 5 ໂມງນີ້ແຫຼະ ແດດອອກ. ມື້ວານນີ້ຍັງໄຄແດ່ ມື້ວານນີ້ ມື້ນີ້ນີ້ເລີ່ມອາກາດຮ້ອນແລ້ວນີ້. ແດດອອກແຕ່ເຊົ້າ. ໂອ້ຍ ເມື່ອຍ ເມື່ອຍຢູ່ພີ່ນ້ອງ. ພັກຜ່ອນກ່ອນເດີ ຮອດ 9 ໂມງແລ້ວນີ້ ພັກຜ່ອນກ່ອນ. ບໍ່ມີໝ່ອງຮົ່ມເລີຍ ມີແຕ່ຢູ່ລຸ່ມພຸ້ນແຫຼະ. ຢູ່ນີ້ບໍ່ມີບ່ອນພັກເນາະ ຖືກແດດເບິດນະ. ໂອ້ຍ ໂອ້ຍ ແດງ ໂອ້ຍ ໂອ້ຍ. ພໍ່ກັບແມ່ເນາະ ພໍ່ກັນຢູ່ລຸ່ມ ເພິ່ນຍັງເສຍຢູ່ລຸ່ມ. ນີ້ແຫຼະ ຍັງສ່ຳນີ້ເນາະ ພີ່ນ້ອງເນາະ ນີ້. ຄັນບໍ່ແລ້ວມື້ນີ້ກໍມື້ອື່ນນີ້ແຫຼະ. ອາກາດຮ້ອນນະ ອາກາດມັນແດດມື້ນີ້ນີ້. ວ້າ ພາບບັນຍາກາດເນາະ ຍາມລະດູຝົນນີ້ກະໃບໄມ້ກະຂຽວສົດສວຍງົດງາມເດ້ເນາະ. ປາໂທ້ ບໍ່ຄືຊ່ວງລະດູແລ້ງເນາະ ລະດູແລ້ງນີ້ພາບທຳມະຊາດນີ້ບໍ່ງາມປານໃດເນາະ. ລະດູຝົນນີ້ເບິ່ງໄໝ ໃບໄມ້ຂຽວສວຍງາມ ບັນຍາກາດກະດີເນາະ ຍາມລະດູຝົນນີ້ນະ. ມາຄືກັນບາງກົກ ເປັນມາຄືກັນ. ແດດ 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 ພີ່ນ້ອງ. ໂອ້ ໂຕແກ່ນີ້ກໍມານຳເດ້ເນາະ. ແຊະ ເມືອແມ ເຊີ ມັນມາເສຍຫຍ້າຄືກັນບໍ່ໄກ່ນະ? ໂອ້ ຈັ່ງໃດຖືກສຽມນະ ຄໍຂາດແລ້ວ ຕາມເບິ່ງນະ ໂຕໄກ່ນີ້ນີ້ນະ ມັນມານຳເຈົ້າຂອງເລີຍນີ້. ເສຍໄດ້ ເສຍໄດ້ ເສຍຈະລວດ. ພັກຜ່ອນກັນເດີ ຮອດ 9 ໂມງແລ້ວນີ້. ບ່າວສີກະບໍ່ໄຫວເນາະ ອາກາດມັນແດດນີ້ນະ ເລີຍກະໄດ້ພັກກ່ອນເນາະ. ເມື່ອຍ ເມື່ອຍ ນີ້ເສຍມາແຕ່ພຸ້ນເນາະ ແຕ່ລຸ່ມນີ້ແຫຼະ. ຈັກໜ້ອຍ ນີ້ ສ່ຳນີ້ນີ້ກະແລ້ວດອກນີ້ ນີ້ ພັກກ່ອນ ສູບຢາກ່ອນ ກິນເຂົ້າ ອັນນະ ກິນນ້ຳກ່ອນ. ໂອ້ຍ ແດດ ແດດ ພີ່ນ້ອງ ຍັງໜ້ອຍດຽວເນາະ ພໍດີຕອນແລງນີ້ກະຊິແລ້ວຢູ່ນີ້. ໂອ້ຍ ໂຄດເມື່ອຍເລີຍ ແດດເນາະ ມື້ນີ້ນີ້ ອາກາດມັນຮ້ອນເນາະ. ໂອ້ຍ ນີ້ ມື້ເຊົ້ານີ້ເຮົາກໍມາ ອັນນີ້ເສຍແຕ່ພຸ້ນເນາະ ພຸ້ນນະ ພໍດີມາຮອດພີ້ແລ້ວນີ້. ອີ່ພໍ່ ອັນນີ້ເພິ່ນກະໄດ້ອັນນີ້ເນາະ ເກັບກູ້ຂົນຫຍ້ານະ ໄດ້ໄປໄວ້ບ່ອນຂ້າງທາງ. ນີ້ເພິ່ນຊິໄດ້ເກັບອັນນີ້ ຫຍ້ານີ້ ເພາະວ່າໂຕເຮົາເສຍມາແຕ່ເຊົ້າພຸ້ນ ຍັງໝ່ອງນີ້ເນາະ. ພໍດີຕອນແລງນີ້ເພິ່ນຊິໄດ້ເກັບແລ້ວແລ້ວນີ້. ໂອ້ຍ ອີ່ແມ່ເພິ່ນເນາະ ໂອ້ ແດດ ແດດຢູ່ ພີ່ນ້ອງ ບໍ່ໄຫວລະ ອາກາດມັນຮ້ອນເນາະມື້ນີ້ນີ້ ແດດແຮງ. ຊິໄດ້ອັນນີ້ກະກຽມເມືອພັກແລ້ວ ຊົ່ວໂມງເວລາກະຮອດ 11 ໂມງແລ້ວເດນີ້ ພັກຜ່ອນເນາະ. ໂທ້ ພໍດີຫຍ້າໂຕນີ້ກະຊິໄດ້ເອົາອັນນີ້ຈົກເນາະ ຂຸດເອົາ ເພາະວ່າເອົາສຽມນີ້ມັນ ເຮົາຂຸດມັນບໍ່ໄດ້ເນາະ ຫຍ້ານີ້ ຈຳເປັນຕ້ອງເອົາຈົກເນາະ ຂຸດເນາະ. ອາກາດຮ້ອນມື້ນີ້ນະ. ໂອ້ຍ ບໍ່ໄຫວ ບໍ່ໄຫວພີ່ນ້ອງ ອາກາດມັນຮ້ອນເນາະ ແດດຫຼາຍ ເສຍຫຍ້າບໍ່ແລ້ວຊ້ຳ. ເອົາຊຸດອັນນີ້ ຊຸດຄຸ້ມເລີຍວ່າ ຊິແລ້ວມື້ເຊົ້ານີ້ ບໍ່ໄຫວແລ້ວນີ້ 11 ໂມງລະ ໃກ້ຊິໄດ້ພັກຜ່ອນເນາະ. ບ່າວສີກໍເອົາອັນນີ້ ເອົາສຽມແລ້ວ ແລ້ວກໍເອົາຈົກເນາະ ຂຸດຈົກນີ້ກໍເອົາຫຍ້າອັນນີ້ ໄດ້ຂຸດຫຍ້າໂຕນີ້ເນາະ ເພາະວ່າເອົາສຽມກັບພ້ານີ້ ເຮົາຂຸດບໍ່ໄດ້ເນາະ ມັນບໍ່ອອກນະ ມັນຍັງມີຮາກຢູ່. ເຮົາເອົາຈົກໃຫ້ມັນອັນນີ້ ຂຸດທັງຮາກມັນອອກນຳ ບໍ່ໃຫ້ມັນເກີດນະ. ເສຍດາຍອັນນີ້ ເມືອພັກຜ່ອນເນາະພີ່ນ້ອງເອີຍ ຮອດຊົ່ວໂມງເວລາແລ້ວ ພັກຜ່ອນຕອນທ່ຽງນີ້ແຫຼະ. ໂອ້ຍ ພຸ້ນແຫຼະ ຊິໄດ້ເມືອພັກບ່ອນຕູບນ້ອຍເນາະ ເພາະອີ່ພໍ່ເພິ່ນເຮັດຜູ້ດຽວ ບ່າວສີກໍບໍ່ໄດ້ມາຊ່ອຍເພິ່ນເນາະ. ອອກໄປຫາເງິນ ແຕ່ວ່າເງິນຍັງບໍ່ທັນໄດ້ເທື່ອ. ມື້ນີ້ກໍເປັນມື້ວັນຈັນເນາະ ເງິນບ່າວສີກໍໄດ້ ແຮງງານບ່າວສີກໍອອກອັນນີ້ເນາະ ບ່າວສີກໍໄປເຮັດວຽກນີ້ກໍເງິນບໍ່ທັນໄດ້ເນາະ ປະມານ ກໍໄດ້ຍິນເຂົາເຈົ້າວ່າວັນ ອັນນີ້ວັນຈັນ ວັນຄານ ວັນພຸດນີ້ແຫຼະເງິນອອກເນາະ. ກະວ່າຕອນແລງນີ້ກະຊິໄດ້ຂຶ້ນອີກເນາະ ຂຶ້ນອັນນີ້ ຖ້າຂຶ້ນມາເອົາເງິນນີ້ແຫຼະ ບໍ່ຮູ້ວ່າຕອນແລງເງິນຊິອອກຫຼືບໍ່ນີ້ນະ ເພາະວ່າມື້ນີ້ກະເປັນວັນຈັນເນາະ. ນີ້ແຫຼະພີ່ນ້ອງ ອີ່ພໍ່ເນາະ ເພິ່ນໄດ້ຂົນຫຍ້າໄປໄວ້ບ່ອນອັນນີ້ຂ້າງສວນ. ຈັກໜ້ອຍກະອີ່ແມ່ ແລ້ວກະທີມງານເນາະ ເພິ່ນຊິໄດ້ພັກຜ່ອນ ເພາະວ່າບ່າວສີກະໄດ້ພັກກ່ອນ ນີ້ຊິໄດ້ໄປຢູ່ບ່ອນຮົ່ມກ່ອນ ອາກາດມັນຮ້ອນ. ໜ້າທີ່ພໍ່ເພິ່ນຂົນຫຍ້າເນາະ ຊິໄດ້ໄປໄວ້ບ່ອນແຄມທາງພຸ້ນລະ ຍັງບັກຫຼາຍໆຢູ່ນີ້ນະ. ໂອ້ຍ ເມື່ອຍ ເມື່ອຍ ມື້ນີ້ເມື່ອຍທີ່ສຸດພີ່ນ້ອງ ປານບໍ່ເຄີຍເຮັດວຽກເລີຍ ເພາະວ່າອາກາດມັນອັນນີ້ນະ ອາກາດມັນຮ້ອນເນາະ ມັນແດດ. ນ້ຳໃນທົ່ງໄຮ່ທົ່ງນານີ້ຊິໄດ້ບົກເບິດແລ້ວນີ້. ໂອ້ຍ ຕາຍ ຕາຍ ເດືອນແລກຫັ້ນກໍຄືເນາະ ຝົນຕົກເລື້ອຍໆຢູ່ ມີຂ່າວໆວ່ານ້ຳຖ້ວມແຖວບ້ານແຖວເມືອງ ທົ່ງໄຮ່ທົ່ງນານີ້ແຫຼະ ແຕ່ວ່າມື້ນີ້ກໍຫາກະອາກາດຮ້ອນເລີຍນີ້. ໂອ້ ບ່າວສີກະໄດ້ຍ່າງອອກມາກ່ອນເນາະ ມາພັກຜ່ອນບ່ອນຮົ່ມນີ້ແຫຼະ ນີ້ບ່ອນກົກໝາກມ່ວງປ່າເນາະ ກົກໝາກມ່ວງປ່າ. ນີ້ແມ່ກະໄດ້ຊວນທີມງານເມືອແລ້ວເນາະ ພັກຜ່ອນກະຮອດຊົ່ວໂມງເວລາແລ້ວ. ອາກາດມັນຮ້ອນເນາະມື້ນີ້ເນາະ. ແມ່ນແຫຼະ ພັກກ່ອນ ເມືອພັກກ່ອນ. ໃສ່ກະສອບມັນງ່າຍກວ່າເນາະ ເຮົາມັດແລ້ວກະໄດ້ອັນນີ້ ເກັບຫຼາຍໆ ແລ້ວກະກອງບາດດຽວນັ້ນ ແລ້ວກະຊິໄດ້ອັນນີ້ ມັດ ກອງບັກໃຫຍ່ ແລ້ວກະຂົນມັນງ່າຍນະ ເຮົາບໍ່ຕ້ອງອັນນີ້ ຍ່າງທ່ຽວໄປທ່ຽວມາມັນເມື່ອຍ. ນີ້ປະມານຕອນແລງນີ້ກະຊິແລ້ວຢູ່. ພັກຜ່ອນເນາະພີ່ນ້ອງເອີຍ ຮອດໂມງໃຫ້ເວລາແລ້ວ. ໂອ້ຍ ພີ່ນ້ອງເນາະ ກະອັນນີ້ກະຕອນບ່າຍແລ້ວພີ່ນ້ອງ ຊົ່ວໂມງເວລາກະຮອດ 11 ໂມງເດ້ ຊິໄດ້ພັກຜ່ອນເນາະ ຂຶ້ນມາແຕ່ເສຍຫຍ້າບາງຢ່າງນີ້ພີ່ນ້ອງເນາະ. ເອົາ ພີ່ນ້ອງ ບ່າວສີກະຊິໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມສ່ຳນີ້ໄປກ່ອນເນາະ ກະຊິໄດ້ພັກຜ່ອນຕອນເພນນີ້ແຫຼະພີ່ນ້ອງເອີຍ. ໂອ້ຍ ອາກາດມື້ນີ້ນີ້ຮ້ອນ ຮ້ອນເຖິງອົບເອົາເນາະ. ເອົາ ຂອບຄຸນຫຼາຍໆ ພີ່ນ້ອງ ບາຍບາຍ ເຈີກັນຄລິບຕໍ່ໄປເດີພີ່ນ້ອງ. ເມື່ອຍ ເມື່ອຍ.